ໃນວັນທີ 28 ເມສາ 2026 ຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ ໄດ້ເປີດກອງປະຊຸມໃຫຍ່ຄັ້ງທີ 8 ຂອງຕົນ ໂດຍການເຂົ້າຮ່ວມຂອງສະຫາຍ ສິລິລາດ ທຸງສິນທອງເພັງ ຮອງເລຂາຄະນະບໍລິຫານງານພັກ, ປະທານຄະນະກຳມະການອົງການປົກຄອງນະຄອນຫຼວງວຽງຈັນ, ສະຫາຍ ວຽງສາລີ ອິນທະພົມ ເລຂາຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ, ສະຫາຍ ວິໄນ ທິບດາລາ ເລຂາໜ່ວຍພັກສ່ວຍສາອາກອນປະຈຳນະຄອນຫຼວງວຽງຈັນ, ສະຫາຍ ພູທອນ ແກ້ວດວງມະນີ ຄະນະຈັດຕັ້ງນະຄອນຫຼວງວຽງຈັນ, ສະຫາຍ ວໍລະເດດ ໂຄດສີເມືອງ ປະທານຄະນະກວດກາພັກ, ມີຄະນະເລຂາໜ່ວຍພັກທີ່ຂຶ້ນກັບ ພ້ອມດ້ວຍສະມາຊິກພັກອ້ອມຂ້າງ 200 ກວ່າສະຫາຍເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງ ແລະ ແຜນພັດທະນາແຜນງານໃນໄລຍະ 5 ປີ, ເຊິ່ງຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ ມີສະມາຊິກພັກທັງໝົດ 231 ສະຫາຍ, ຍິງ 90 ສະຫາຍ, ມີ 10 ໜ່ວຍພັກຂຶ້ນກັບ, ໂດຍສະມາຊິກພັກທັງໝົດນັ້ນໄດ້ເອກະພາບກັນຮັບຮອງເອົາສອງຮ່າງບົດລາຍງານດັ່ງກ່າວ ເພື່ອນຳໄປຜັນຂະຫຍາຍເປັນແຜນງານອັນລະອຽດໃນການຈັດຕັ້ງປະຕິບັດຕົວຈິງ. ກອງປະຊຸມໄດ້ດຳເນີນການປ່ອນບັດຄັດເລືອກເອົາຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນຊຸດໃໝ່, ເຊິ່ງມີຜູ້ສະໝັກ 11 ສະຫາຍ, ເລືອກເອົາເກົ້າສະຫາຍຄື ສະຫາຍ ວຽງສາລີ ອິນທະພົມ, ສະຫາຍ ສຸລິເດດ ສຸວັນນະຈຸມຄຳ, ສະຫາຍ ວິໄນ ທິບດາລາ, ສະຫາຍ ນາງ ສຸລິດາວັນ ແກ້ວວິໄລວັນ, ສະຫາຍ ນາງ ຈັນທະວີ ຍ້ອຍສາຍຄຳ, ສະຫາຍ ວໍລະເດດ ໂຄດສີເມືອງ, ສະຫາຍ ສິງຄຳ ເຢຍລີເຮີ, ສະຫາຍ ພຸດທະຂັນ ຂັນຕິ, ສະຫາຍ ບົວວັງ ອາຕະນາພອນ. ຜ່ານກອງປະຊຸມຄັ້ງປະຖົມມະລຶກ ໄດ້ເອກະສານເລືອກເອົາສະຫາຍ ວຽງສາລີ ອິນທະພົມ ເປັນເລຂາຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ ແລະ ສະຫາຍ ສຸລິເດດ ສຸວັນນະຈຸມຄຳ ເປັນຮອງເລຂາຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ ທັງເປັນປະທານກວດກາພັກ ໃນການສຸມທຸກຄວາມສາມາດໃນວຽກງານຢ່າງຕັ້ງໜ້າ, ເຊິ່ງສະແດງອອກໃນຜົນສຳເລັດຫຼາຍດ້ານໃນຮ່າງບົດລາຍງານທີ່ໄດ້ລາຍງານຕໍ່ກອງປະຊຸມ, ພ້ອມທັງໄດ້ເນັ້ນໃຫ້ຄະນະພັກຮາກຖານຊຸດໃໝ່ ສືບຕໍ່ວຽກງານສຶກສາອົບຮົມວຽກງານການເມືອງແນວຄິດ, ບັນດາສະມາຊິກພັກໃຫ້ເອົາໃຈໃສ່ຕໍ່ໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ເພີ່ມທະວີຄວາມເຂັ້ມງວດທາງດ້ານວິໄນການເງິນ ກໍຄືຈັນຍາບັນຂອງລັດຖະກອນ, ສືບຕໍ່ວຽກງານການຂະຫຍາຍສະມາຊິກພັກຢ່າງມີປະສິດທິພາບ ແລະ ປະສິດທິຜົນສູງຂຶ້ນເປັນກ້າວໆ.